ອໍເດີແລກ ມາເບິ່ງນຳກັນເນາະ ວ່າມັນຊິລົງມາຕໍ່ໄດ້ບໍ່. ເພາະວ່າມັນຂຶ້ນໄປເນາະ ຂຶ້ນໄປລັກສະນະແບບນີ້. ຫຼັງຈາກນັ້ນເນາະ ເປັນແທ່ງທຽນແດງທີ່ມີແຮງຂາຍລົງມາເນາະ ແຖມແທ່ງທຽນນີ້ກໍເປັນແດງ ມັນຈົ່ງໄສ້ໄວ້ທາງລຸ່ມເດີທຸກຄົນເດີເນາະ. ສຳລັບແທ່ງນີ້ເນາະ ແຖມມັນຕິດກັບເສັ້ນສີສົ້ມຕົວນີ້. ມາເບິ່ງນຳກັນທຸກຄົນເນາະ ວ່າມັນຈະລົງມາຕໍ່ໄດ້ບໍ່ ຕາມທີ່ເຮົາວິເຄາະໄວ້. ລົງມາຕິລູກ ກໍຈັ່ງຊັ້ນລະບໍ ກົດຂາຍກໍຕ້ອງລົງມາແດງອະເນາະ. ໂອເຄ ອໍເດີແລກແຮງໝານທຸກຄົນເນາະ. ໂອເຄ ກິນນ້ຳໜ້ອຍໜຶ່ງທຸກຄົນເນາະ. ມາ ເຈັບຄໍ ໄປກັນຕໍ່. ເອົາກຳໄລຈັກ 100 ໄປເນາະ. ຄັນວ່າໄດ້ໄດ໋ ເອົາຈັກ 100 ເນາະ. ດຽວເບິ່ງນຳກັນເດີ. ຂຶ້ນຂຽວ ໂອເຄ ທຸກຄົນເນາະ ອໍເດີນີ້ໝັ້ນໃຈ. ຂາຍອີກ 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 ຖ້າມັນຂຶ້ນຂຽວຂາຍເລີຍເນາະ. ຂາຍ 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 ຈັດໄປເນາະ. ອໍເດີໃດທີ່ເຮົາວິເຄາະລະເຮົາໝັ້ນໃຈ ອອກໄປເນາະ ໄດ້ເສຍ ຢ່າມັນ ຢ່າງໜ້ອຍເຮົາກະວິເຄາະສຸດໃຈລະ ໃສ່ເຕັມທີ່ເນາະ. ມາ ດຽວມາເບິ່ງນຳກັນທຸກຄົນເນາະ. ອໍເດີນີ້ ອໍເດີໝັ້ນໃຈ ບໍ່ຕ້ອງຖ້າໃຫ້ 2-3 ວິຈັ່ງກົດເນາະ ກົດຕັ້ງແຕ່ 10 ວິເລີຍ. ມາ ມາເບິ່ງນຳກັນ ວ່າຈະລົງມາແດງຍາວໆໃຫ້ເຮົາໄດ້ບໍ່ ສຳລັບອໍເດີນີ້. ເປັນແນວໂນ້ມຂາລົງເນາະ ຂຶ້ນມາພັກໂຕຂຽວຈັ່ງຊີ້ ຈັ່ງໃດລູກ? ອ້າວ ໂອ້ ຈັ່ງໃດ? ໂອ້ ບໍ່ເປັນໄປຕາມແຜນເວີຍທຸກຄົນເນາະ. ສາເຫດເນາະທຸກຄົນເນາະ ອໍເດີນີ້ເດີ ທີ່ວ່າຂ້ອຍໝັ້ນໃຈເນາະ ເຫັນບໍ່ ມັນເປັນສາມແທ່ງທຽນແດງມາ ແລ້ວແທ່ງນີ້ເປັນຂຽວເນາະ ເຫັນບໍ່? ກ່ອນຍ້ອນຫຼັງມັນຈະລົງມາ ເຫັນບໍ່? ຕົວນີ້ສາມແດງປຶບ ຂຽວລົງມາເນາະ ຕົວນີ້ມາສາມແດງພັກໂຕຂຽວມັນຈະລົງມາ. ໂອເຄ ບໍ່ເປັນຫຍັງ ຄູນເງິນໄປ 40 ທຸກຄົນເນາະ. ນີ້ແຫຼະ ໝັ້ນໃຈກໍບໍ່ໝາຍຄວາມວ່າຊິ 100% ເນາະ. ມາ ອໍເດີນີ້ທຸກຄົນເນາະ ຖ້າມັນຂຶ້ນໄປສາມຂຽວ ຂາຍ ຂາຍເລີຍ ຂາຍເລີຍ ລອງເບິ່ງນຳກັນເດີ. ສາມແທ່ງທຽນແດງແລ້ວ ຂຶ້ນມາສາມຂຽວແລ້ວ ອໍເດີນີ້ຕ້ອງລົງມາແດງໄດ້. ມາ ມັນຕ້ອງເປັນແທ່ງທຽນພັກໂຕລົງມາຍາວໆ. ເຫັນບໍ່? ງາມໆເລີຍທຸກຄົນເນາະ ອໍເດີນີ້. ໂອເຄ ສວຍງາມຫຼາຍທຸກຄົນເນາະ ສວຍງາມຫຼາຍ ສວຍງາມຫຼາຍ. ແຕ່ວ່າເປັນໄປຕາມແຜນນີ້ກໍເປັນຕາເທດຢູ່ເນາະ. ເຮີ້ຍໆໆ ຢ່າເດ້ລູກ ບໍ່ວ່າຊິຂຶ້ນຂຽວໄດ້ເສີຍ. ແດງ ແດງ ແດງ. ໂອ້ຍ ໂອ້ ທຸກຄົນເນາະ ຢອກກັນໂພດ ເຫັນວ່າກໍໄດ້ ລົງມາແດງບັກຍາວໆ ຈວດຂຶ້ນໄປຂຽວຊີ້ເນາະ. ດີແຕ່ວ່າມັນບໍ່ຄ້າງຢູ່ຂຽວເນາະ ມັນກັບລົງມາແດງໃຫ້ເຮົາໄດ້. ມາ ໄປກັນຕໍ່ເດີທຸກຄົນເດີເນາະ ຕາມໄດ້ສວນໄດ້ເນາະ ວິເຄາະໄປນຳກັນນະ. ໂອເຄ ຈັດໄປຮອບນີ້. ມາ ທຸກຄົນເນາະ ເລີ່ມມີແວວລະ ເລີ່ມມີແວວແຮງຊື້ເຂົ້າມາລະ ອໍເດີນີ້. ໂອເຄ ທຸກຄົນເນາະ ຕາມຊື້ເດີ ຕາມຊື້ເດີ ຕາມຊື້ລະ. ມາ ເພາະວ່າເບິ່ງຈາກເສັ້ນສີສົ້ມຕົວນັ້ນເລີ່ມຕັດຂຶ້ນແລ້ວທຸກຄົນເນາະ ເບິ່ງຈາກເສັ້ນສີສົ້ມນີ້ເລີ່ມຕັດເສັ້ນສີຟ້າຂຶ້ນໄປແລ້ວ. ງາມໆເລີຍ ອໍເດີນີ້. ມາ ທີ່ຈິງມື້ນີ້ຂ້ອຍຍັງບໍ່ທັນໄດ້ກຳໄລຫຍັງຫຼາຍເນາະທຸກຄົນເນາະ ໄດ້ກຳໄລມາໜ້ອຍດຽວ. ມາ ຈັ່ງໃດລູກ ຈັ່ງໃດ ປິດຂຽວງາມໄດ້ບໍ່? ຢ່າໄດ໋ ຢ່າລົງມາໄດ໋ ບໍ່ວ່າຂຶ້ນໄປຂຽວບັກສູງໆ ເປັນຈັ່ງຊັ້ນລະບໍ່? ໂອເຄ ງາມຫຼາຍທຸກຄົນເນາະ ວິນໄປ ວິນໄປ ໄປກັນຕໍ່ ໄປກັນຕໍ່. ໂອເຄ ດຽວເຮົາມາເບິ່ງນຳກັນເນາະ ຖ້າວ່າແທ່ງນີ້ລົງມາແດງອີກນີ້ ມີໂອກາດຂຶ້ນໄປຕໍ່ໄດ້ເນາະ. ລົງມາອີ່ຫຼີບາດນີ້ ລົງມາຍາວໆລູກ ລົງມາຍາວໆ. ນິ່ງແທ້ວະ. ໂອເຄ ທຸກຄົນເນາະ ມາ ອໍເດີນີ້ຕາມຊື້ເດີ ຕາມທີ່ເວົ້າເນາະ ຖ້າມັນລົງມາແດງເຮົາຈະຊື້. ເອົ້າ ໂອ້ ຂຶ້ນຂຽວທຸກຄົນ ບໍ່ໄດ້ຈັ່ງຊີ້ເນາະ ດີດຂຶ້ນຂຽວປຶບເລີຍ. ປາໂຕ ໂຕ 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 ບໍ່ໄດ້ ອຸດສ່າແບບລົງມາແດງງາມໆເລີຍມື້ກີ້ນີ້ເນາະ. ປາໂຕ ເຫັນບໍ່ ມັນຂຶ້ນໄປແບບ ໂອ້ໂຫ ໂອ້ ປ່ຽນແປງຊ່ວງທ້າຍທຸກຄົນເນາະ ຜິດພາດໄປຈາກການວິເຄາະ. ຈັ່ງໃດ ຈວດຂຶ້ນໄປຕິຄັນເກັ່ງ ໄດ້ນະ ຈວດຕິລູກ ຈວດ ປຶບ ປຶບ ໂອ້ ລຽບຮ້ອຍທຸກຄົນເນາະ ເບິດແຮງ. ໂອ້ ທຸກຄົນເນາະ ອໍເດີນີ້ເນາະ ເສຍດາຍເນາະ ຫຼັງຈາກທີ່ເຮົາກົດອອກອໍເດີໄປແລ້ວ 2 ວິສຸດທ້າຍເນາະ ຂຶ້ນຂຽວກ່ອນ. ເອົາ ບໍ່ເປັນຫຍັງ ປັບເງິນ ອໍເດີນີ້. ໂອ້ ວ່າຊິໄດ້ຫ້າໄມ້ຕິດ ຊິບໍ່ໄດ້ແລ້ວເນາະມື້ນີ້ເນາະ. ໂອເຄ ເອົາ ອໍເດີນີ້ທຸກຄົນເນາະ ຖ້າມັນຍັງເປັນແທ່ງທຽນຂຽວແບບນີ້ ຂ້ອຍຂໍຕາມຊື້ໄປກ່ອນເດີ. ຂໍຕາມຊື້ໄປກ່ອນເນາະ. ກະແນ່ນອນທຸກຄົນເນາະ ໃຫ້ທຸກຄົນວິເຄາະເບິ່ງຊ່ວງທ້າຍເນາະ ວ່າມັນມີການປ່ຽນແປງອີ່ຫຍັງບໍ່ເນາະ. ຖ້າວ່າມີການປ່ຽນແປງຫຍັງກະເບິ່ງກ່ອນເນາະ ນະ ເບິ່ງກ່ອນ ເປັນກໍລະນີສຶກສາເນາະ. ມາ ອໍເດີນີ້ທຸກຄົນເນາະ ຖ້າມັນຍັງເປັນແນວໂນ້ມຂາຂຶ້ນເນາະ ອິນດິເຄເຕີສີສົ້ມຕົວນີ້ເດີເນາະ ມັນຢູ່ເທິງເສັ້ນສີຟ້າເນາະ ຖ້າມັນກັບໂຕເປັນຂາຂຶ້ນນີ້ ຈັ່ງໃດມັນກະຂຶ້ນໄດ້ເນາະ ຈັ່ງໃດມັນກະຂຶ້ນໄດ້ ເພາະເຮົາສັງເກດເບິ່ງແນວໂນ້ມມັນແລ້ວລະເດເນາະ ເສັ້ນຕົວນີ້ມັນຕັດຂຶ້ນລະ ເຮົາກະເລີ່ມຕາມຊື້ແລ້ວເນາະ ເຫັນບໍ່? ອໍເດີນີ້ກະຂຽວ ອໍເດີນີ້ຈວດລົງມາແດງ ເອີຍ ເສຍດາຍເນາະ. ໂອເຄ ງາມໆ ອໍເດີນີ້ ໂອເຄ ໄປກັນຕໍ່ທຸກຄົນ ໄປກັນຕໍ່. ມາທຸກຄົນເນາະ ເລີ່ມແລ້ວເນາະ ເລີ່ມໄຊເວເດີ ກາບຊ່ວງນີ້ເດີ ເລີ່ມໄຊເວເດີ ເບິ່ງນຳກັນວ່າຕອນທ້າຍ ໂອ້ ຖ້າວ່າມັນເປັນແທ່ງທຽນນິ່ງນີ້ວິເຄາະຍາກເດີທຸກຄົນເດີ. ລົງມາແດງຍາວໆ ລູກ ລົງມາແດງຍາວໆ. ໂອ້ ອໍເດີ ໂອເຄທຸກຄົນເນາະ ຜ່ານກ່ອນເດີ ຜ່ານກ່ອນ ຜ່ານ ຜ່ານ ຜ່ານ. ມັນຂຶ້ນຂຽວຕອນທ້າຍເນາະ ຖ້າວ່າມັນບໍ່ຂຶ້ນນີ້ກຽມຊື້ແຫຼະມື້ກີ້ນີ້ເນາະ ແຕ່ຂຶ້ນໄປສາມຂຽວຈັ່ງຊີ້ນີ້ ເຮົາຈະບໍ່ຊື້ແຫຼະ ມີໂອກາດທີ່ຈະລົງມາແດງເນາະ ສາມແທ່ງທຽນຂຽວ ກຳໄລໜ້ອຍດຽວມານີ້ ຍັງບໍ່ຮອດ 100 ຊ້ຳ. ຈັ່ງໃດລູກ ກຳໄລ 35 ຫຼຽນ ເພາະວ່າມື້ນີ້ເນາະ ເທຣດປັ່ນໄປເທຣດມາຂາດທຶນຊ້ຳ. ໂອເຄ ມາ ບໍ່ເປັນຫຍັງ. ໂອ້ ລົງມາແດງມາຍາວໆ ທຸກຄົນເນາະ. ໂອ້ ຖ້າວ່າມັນຂຶ້ນໄປສາມຂຽວໄວນີ້ ຂ້ອຍຂາຍລົງມາແລ້ວແທ່ງນີ້. ໂອ້ ເສຍດາຍ ມັນຂຶ້ນໄປຊ່ວງທ້າຍເນາະ. ໂອເຄ ເວລາເບິດ ເຮົາກໍບໍ່ກົດເນາະ. ມາ ແທ່ງນີ້ທຸກຄົນເນາະ ເບິ່ງແທ່ງທຽນນີ້ເດີ. ຖ້າລົງມາແດງຍາວນີ້ ເຮົາກຽມຊື້ເລີຍເນາະ. ຖ້າລົງມາແດງຍາວໆນີ້ເນາະ ລົງມາແດງຍາວໆນີ້ກຽມຊື້ເລີຍ. ມາ ປັບເງິນ. ຈັ່ງໃດລູກ ຍາວບໍ່? ບໍ່ຍາວກໍຊູມໃຫ້ມັນຍາວ. ຈັງຫວະນີ້ທຸກຄົນເນາະ ມາ ຕາມຊື້ເດີ ຕາມທີ່ວິເຄາະໄວ້. ຢ່າຟ້າວຂຶ້ນອີກໄດ໋. ມາລຸ້ນເບິ່ງນຳກັນທຸກຄົນເນາະ ເປັນໄປຕາມວິເຄາະບໍ່? ຈັ່ງຊັ້ນລະບໍ່? ງາມໆ ທຸກຄົນເນາະ ອໍເດີນີ້ ຕີລັງກາວິນເລີຍ. ຄັນລົງມາແດງນີ້ ເຮົາປິດມີດຕິ້ງໜີເລີຍເນາະ ເຮົາບໍ່ເທຣດເລີຍ. ຈັ່ງໃດກະວິນ. ມາ ວ່າເລື່ອງໃຈທຸກຄົນເນາະ ໃສ່ໃຫ້ສຸດ. ໂອ້ ເສຍດາຍບໍ່ອອລອິນເນາະ. ນະ ເຫັນບໍ່? ແນວນີ້ລະຄວາມຄິດເຮົາເນາະ. ທຳໄມໃດທີ່ກົດອອກລະໄປຖືກທາງລະ ໂອ້ ເສຍດາຍບໍ່ອອລອິນວ່າຊັ້ນເນາະ. ອອລອິນລົງມາແດງໃຫ້ຈຽບມັບເລີຍ. ມາ ບໍລິຫານຕົ້ນທຶນໄປເດີທຸກຄົນເດີເນາະ. ຫຼັກໆເຮົາເນັ້ນໃນການບໍລິຫານທຶນເນາະ. ອາໄສຮັກສາຕົ້ນທຶນໄວ້ເນາະ. ແມ່ນຢູ່ອາດຈະບໍ່ໄດ້ກຳໄລໄວ ແຕ່ວ່າຕົ້ນທຶນເຮົາກໍຍັງຮັກສາໄວ້ໄດ້ເນາະ. ລໍໂອກາດ. ໂອເຄ ອໍເດີນີ້ ໂອເຄ ຖ້າວ່າມັນເປັນແດງຂ້ອຍຈະຊື້ເດີທຸກຄົນເດີ. ຖ້າເປັນແທ່ງທຽນແດງຂ້ອຍຈະຊື້ເດີ. ມາ ມາລຸ້ນເບິ່ງນຳກັນເນາະ ອໍເດີນີ້ນີ້ ເພາະວ່າມັນເປັນແທ່ງທຽນລັກສະນະທີ່ຢູ່ເທິງເນາະ. ທຸກຄົນເຫັນອິນດິເຄເຕີຕົວນີ້ເນາະ ມັນຍັງຂະໜານກັນຂຶ້ນໄປຢູ່ ແລ້ວມັນລົງມາສະຫຼັບເປັນແທ່ງທຽນຂຽວນີ້ເນາະ. ກຽມຊື້ເລີຍເນາະ ກຽມຊື້ເລີຍ. ມາ ປະສົບການ 50 ປີ ຈັ່ງໃດກະວິນ. ກະຈັ່ງຊັ້ນລະບໍ່ເນາະທຸກຄົນເນາະ. ກົດຊື້ກໍຂຶ້ນຂຽວຍາວໆແບບນັ້ນລະບໍ່? ງາມໆເລີຍທຸກຄົນ. ນີ້ເຫັນບໍ່ ລາຍມັນ ກຳໄລມາ 112 ຫຼຽນແລ້ວເດີທຸກຄົນເດີເນາະ. ຕົ້ນທຶນ 800. ໄປກັນຕໍ່ ເວລາຍັງຢູ່ເນາະ. ມື້ນີ້ນີ້ມີກຳໄລມາ ມີກຳໄລໜ້ອຍໂພດເນາະ ກໍເລີຍຊິໄປຕໍ່ອີກກ່ອນເດີ. ເຫັນບໍ່ ມື້ນີ້ຂາດທຶນເນາະ ຕອນກາງເວັນນັ້ນ ເທຣດບໍ່ໝານ. ໂອເຄ ມາ ລົງມາແດງລູກ ອໍເດີນີ້ ຖ້າລົງແດງນີ້ເຮົາຊື້ອີກເນາະ. ໂອເຄ ຜ່ານກ່ອນເດີທຸກຄົນເດີ ອໍເດີນີ້ຜ່ານກ່ອນ. ມັນ ໂອ້ ຂຶ້ນຂຽວ ມັນຂຶ້ນຂຽວຊ່ວງທ້າຍເນາະ ມັນເປັນແທ່ງທຽນທີ່ນິ່ງຫຼາຍ. ໂອ້ ທີ່ຈິງກໍມັກຊື້ຫັ້ນແຫຼະ ຕາມທີ່ເບິ່ງຈາກ MACD ເດີເນາະ. ເຫັນບໍ່ MACD ເບິ່ງວອລຸ່ມ ແລ້ວກໍເບິ່ງເສັ້ນຕົວນີ້ເນາະ ມັນຍັງເປັນຂາຂຶ້ນຢູ່ ແຕ່ວ່າມັນເປັນແທ່ງທຽນຂຽວຊື່ໆເນາະ ກໍເລີຍບໍ່ກ້າເນາະ ຢ້ານມັນພັກໂຕລົງມາແດງ ແລ້ວມັນຂຶ້ນມາຍັງບໍ່ຈຳອີກເນາະ. ໂອ້ ປາໂທ້ໆໆ ງາມຫຼາຍ ງາມຫຼາຍ ງາມຫຼາຍທຸກຄົນເນາະ ງາມຫຼາຍ. ໂອເຄ ແທ່ງທຽນນີ້ເດີທຸກຄົນເດີ ຖ້າມັນເປັນແທ່ງທຽນແດງທີ່ລົງມາຍາວເນາະ ເຮົາກຽມຊື້ອີກເນາະ. ແຕ່ອັນຕະລາຍຢູ່ທີ່ວ່າເສັ້ນ MACD ນີ້ເນາະ ມັນເລີ່ມຫ່າງອອກຈາກກັນເນາະ. ຖ້າມັນຫ່າງນີ້ອັນຕະລາຍເດີ ມັນຫ່າງ ນັ້ນ ເປັນແທ່ງທຽນແດງມີໄສ້ອີກ. ເບິ່ງນຳກັນເນາະ ຊ່ວງທ້າຍ. ໂອເຄທຸກຄົນເນາະ ອໍເດີນີ້ຂາຍເດີ ຂາຍ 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 ພາຍເດີ ອໍເດີນີ້ ເພາະວ່າມັນ ເບິ່ງຈາກແທ່ງທຽນແລ້ວເນາະ ມັນຍັງລັງເລທຸກຄົນເນາະ ແຮງຊື້ມັນບໍ່ປານໃດເນາະ ເບິ່ງຈາກແທ່ງທຽນແດງ. ມາ ດຽວມາເບິ່ງນຳກັນ ເພາະວ່າ MACD ເສັ້ນໂຕນີ້ມັນເລີ່ມຫ່າງແລ້ວທຸກຄົນເນາະ ຖ້າມັນຢູ່ໃກ້ໆກັນນີ້ ຂ້ອຍຕາມຊື້ເລີຍ ແຕ່ວ່າມັນຫ່າງເນາະ ຂ້ອຍເລີຍຂາຍລົງມາ. ເອົາລົງມາແດງຍາວໆລູກ ໃຫ້ອຸ່ນໃຈແດ່ ສາມ ສອງ ໜຶ່ງ ນິ່ງໄວ້ລູກ ແດງ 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 ປຶບ ປຶບ ປຶບ. ມັນບໍ່ແມ່ນຕິ ຂຶ້ນໄປຂຽວວິສຸດທ້າຍ ກະເທີນພໍໄດ້ຂຶ້ນ ກໍຂຶ້ນຕັ້ງແຕ່ 30 ວິແລກເນາະທຸກຄົນເນາະ. ອູ້ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ຈັ່ງຊີ້ແຫຼະທຸກຄົນເນາະ. ມັນ ອໍເດີນີ້ກໍຢາກຜ່ານຢູ່ເນາະ ແຕ່ວ່າກໍລັງເລໜ້ອຍໜຶ່ງ. ມາ ໂອເຄ ບໍ່ເປັນຫຍັງ ມາ ປັບເງິນເດີ 40. ໂອເຄທຸກຄົນເນາະ ອໍເດີນີ້ຊື້ອີກບາດໜຶ່ງເດີ ຊື້ເດີ ຊື້ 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 ລອງສວນເບິ່ງເດີ ອໍເດີນີ້ຂ້ອຍສວນ MACD ເດີເນາະ ຈາກເສັ້ນສີຟ້າໂຕນີ້ ແຕ່ວ່າຂ້ອຍຈະຕາມອິນດິເຄເຕີໂຕນີ້ເນາະ ເພາະວ່າແທ່ງທຽນແດງມັນລົງມາຍາວຫັ້ນນະເນາະ ຢ້ານມັນຂຶ້ນໄປສະຫຼັບຄືແທ່ງນີ້ໄດ້ເນາະ. ມາລຸ້ນເບິ່ງນຳກັນວ່າມັນຊິເປັນຈັ່ງໃດ ບໍ່ວ່າຊິ 1 ວິສຸດທ້າຍລະແປັບລົງມາແດງອີກນີ້ ເປັນຕາເລີຍເນາະ. ໂອ້ ລົງມາອີ່ຫຼີບາດນີ້ ຈັ່ງໃດ ກັບຂຶ້ນໄປໄດ້ບໍ່? ຂຶ້ນໄປໄດ້ ອໍເດີນີ້ ແນ່ ໂອ້ ທຸກຄົນເນາະ ມາລົງແດງແທ່ງນີ້ ໂອ້ ເສຍດາຍ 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 ເສຍດາຍເນາະ ລົງມາແທ່ງນີ້ ໂອເຄ ບໍ່ເປັນຫຍັງ. ດຽວເຮົາລໍຈັງຫວະດີໆເນາະທຸກຄົນເນາະ. ມາ ພາດໄປສອງໄມ້ລະ ໃຈເຢັນໆ ທັນບໍ່? ໂອ້ ບໍ່ທັນເດີທຸກຄົນເດີ ອໍເດີນີ້ຜ່ານກ່ອນກໍໄດ້. ອໍເດີນີ້ນີ້ ເບິ່ງຈາກມັນໃກ້ຖານຈັ່ງຊີ້ນີ້ເນາະ ມາເບິ່ງນຳກັນວ່າມັນຊິພັກໂຕລົງມາແດງບໍ່ເນາະ. ຖ້າເບິ່ງກ່ອນເດີ ຖ້າເບິ່ງກ່ອນ ຍັງຊື້ນີ້ ເບິ່ງຈາກແທ່ງທຽນແລ້ວກະມີໂອກາດລົງມາຢູ່ ຄືໄປຈຳເນາະ. ໂອ້ ຜັກດັນລາຄາຂຶ້ນໄປຈວດໆຈັ່ງຊີ້ນີ້ ມັນຄ່ອຍຂຶ້ນເທື່ອລະໜ້ອຍແບບນີ້ນີ້ ຈັ່ງວ່າແຫຼະເດີເນາະ ມີໂອກາດປິດຂຽວໄດ້. ຖ້າຕາມເດີທຸກຄົນເດີເນາະ ຖ້າຕາມຊື້ໃນໂຊນນີ້ນີ້ ເຮົາຕ້ອງຕາມໃຫ້ສຸດເດີເນາະ. ເຖິງວ່າແທ່ງນີ້ມັນອາດຈະລົງແດງແດ່ ຖ້າວ່າເຮົາໄດ້ຕາມຊື້ນີ້ ເຮົາຕ້ອງຕາມໃຫ້ສຸດເນາະ. ໂຊນນີ້ຕ້ອງຕາມໃຫ້ສຸດ ເຫັນບໍ່? ອໍເດີນີ້ຂ້ອຍຊື້ມາ ອໍເດີນີ້ກໍຊື້ ຊື້ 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 ວິນມາສາມໄມ້ ໄປຂາຍໄມ້ນີ້ພາດ ໄປຊື້ໄມ້ນີ້ພາດ. ຖ້າຊື້ຕ້ອງຊື້ໃຫ້ສຸດເນາະ ຖ້າຂາຍກໍຕ້ອງຂາຍໃຫ້ສຸດ. ມາ ອໍເດີນີ້ທຸກຄົນເນາະ. ໂອເຄ ອໍເດີນີ້ຂາຍເດີ ຂາຍ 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 ລອງເບິ່ງເດີ ຂາຍ ລອງສວນເທຣນເບິ່ງຈັກບາດ. ສາມແທ່ງທຽນຂຽວຄືເກົ່າເດີທຸກຄົນເດີເນາະ. ມາ ແຕ່ວ່າແນວໂນ້ມນີ້ຍັງເປັນຂາຂຶ້ນເນາະ. ໂອ້ຍ ອໍເດີນີ້ ໂອ້ ທຸກຄົນເນາະ ບໍ່ໄດ້ຕິ. ໂອ້ ຂຶ້ນຂຽວໂຄດຍາວເລີຍ. ໂອ້ ອໍເດີນີ້ລົງມາໄດ້ ໄດ້ແນ່ນອນ ອໍເດີນີ້. ໄປ ສາມແທ່ງທຽນ ນີ້ໄປກ່ອນລູກ ເອີຍ ຢ່າລູກ ແດງ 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 ປຶບ. ໂອ້ ທຸກຄົນເນາະ ຂ້ອຍວ່າມັນບໍ່ໃຊ່ລະ. ໂອ້ ໂອ້ຍ ລົງມາຢອກໃຫ້ດີໃຈ ແລ້ວກໍຈາກໄປ ຂຶ້ນໄປຂຽວຄືເກົ່າ. ໂອ້ຍ ບໍ່ໄດ້ແທ່ງນີ້ເນາະ. ໂອ້ໂຫ ທຸກຄົນເນາະ ໂອ້ໂຫ ມາ ອໍເດີນີ້ຕ້ອງ 160 ເນາະທຸກຄົນເນາະ. ມາ ໄປກັນຕໍ່. ອໍເດີນີ້ຂາຍອີກບາດໜຶ່ງ ລອງສວນເທຣນເບິ່ງເດີທຸກຄົນເດີ. ສວນເທຣນບໍ່ຄືສວນຢາງເດີ. ມາ ຖ້າບໍ່ລົງໄມ້ນີ້ ເຮົາຈະລໍໄມ້ເນັ້ນໆເນາະ ໄມ້ທີຫ້າ ເຮົາອາດຈະຄູນໄດ້ປະມານຫົກໄມ້ເນາະ ຫົກໄມ້. ຖ້າພາດຫົກໄມ້ນີ້ ຈຽບມັບທຸກຄົນເນາະ. ຈັ່ງໃດກໍວິນ ໄມ້ນີ້ ມາ. ໂອ້ຍ ມັນຊິບໍ່ລົງແດງໃຫ້ແທ້ບໍ່ນີ້ຫື? ໄມ້ທີສີ່ເດີທຸກຄົນເດີ. ເອົາ ເວລາເບິດ ເບິດ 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 5 ວິສຸດທ້າຍ ປຶບ. ໂອ້ ໂອເຄ ທຸກຄົນເນາະ ເຫັນບໍ່? ຄືທີ່ຂ້ອຍເວົ້າເດີ ຖ້າຕາມຂາຍນີ້ ຕ້ອງຕາມໃຫ້ສຸດເນາະ. ຖ້າເຮົາບໍ່ຕາມນີ້ ເຮົາຈະເສຍໃຈເນາະ ເຮົາຈະເສຍໃຈເລີຍເນາະ. ຖ້າວ່າຊິຕາມນີ້ ເຮົາຕ້ອງຄູນເງິນຕາມ ເຫັນບໍ່? ອັນນີ້ຊື້ແດ່ຂາຍແດ່ນີ້ ຫ້ວຍ ບໍ່ໄດ້ເນາະ ຊື້ແດ່ຂາຍແດ່ບໍ່ໄດ້. ໂອເຄ ໄປກັນຕໍ່ທຸກຄົນເນາະ. ໄປກັນຕໍ່ ໄປກັນຕໍ່. 20 ຫຼຽນ ອໍເດີນີ້ເປັນສອງແທ່ງທຽນແດງ ຊື້ເດີທຸກຄົນເດີ. ຊື້ກ່ອນເນາະ ຖ້າມັນເປັນສອງແທ່ງທຽນແດງນີ້ ມາເບິ່ງນຳກັນເດີ. າະວ່າຍັງເປັນແນວໂນ້ມຂາຂຶ້ນ. ແຕ່ວ່າເບິ່ງຈາກວອລຸມ MACD ເດີທຸກຄົນເດີເນາະ ແລ້ວກໍເບິ່ງຈາກເສັ້ນສີຟ້າໂຕນີ້ນີ້ເລີ່ມແລ້ວເນາະ ເລີ່ມມີແຮງຂາຍເຂົ້າມາແລ້ວເນາະ. ມາ ແຕ່ເຮົາກໍມາລຸ້ນເບິ່ງນຳກັນເນາະ ຕ້ອງພັກໂຕຂຽວອີກກ່ອນຈັກໄມ້ໜຶ່ງ ມາເບິ່ງນຳກັນ. ລົງມາແລ້ວກໍຈວດຂຶ້ນໄປລູກ ໄດ້ ອໍເດີນີ້ໄດ້ຢູ່ ຢ່ານິ່ງລູກ. ນິ່ງກິບເລີຍທຸກຄົນເນາະ. ໂອ້ ເຫັນບໍ່ ເຫັນບໍ່? ໂອ້ ຫຼັງຈາກທີ່ລົງມາແລ້ວຂຶ້ນໄປຕໍ່ບາດນີ້ ພຸ້ນນະ ເອົາແລ້ວ ເລີ່ມສະວິງແລ້ວທຸກຄົນເນາະ. ໂອ້ ໂອເຄ ປັບເງິນ ອໍເດີນີ້ໝັ້ນໃຈ ຖ້າລົງມາແດງຍາວນີ້ມາ ໝັ້ນໃຈເລີຍນີ້. ໂອເຄທຸກຄົນເນາະ ອໍເດີນີ້ ຖ້າມັນເປັນແທ່ງແດງທີ່ຍາວ ຊິຄ່ອຍຂໍຕາມຊື້ອີກເດີ ຕາມຊື້ເລີຍ ອໍເດີນີ້ ມັນຕ້ອງພັກໂຕກ່ອນ ກ່ອນທີ່ວ່າມັນຈະລົງໄດ້ເນາະ. ລົງມາແດງຍາວໂພດ ອັນຕະລາຍເດີທຸກຄົນເດີເນາະ. ເຫັນບໍ່ MACD ນີ້ເລີ່ມຕັດແລ້ວເນາະ ເລີ່ມຕັດແລ້ວ. ແຕ່ກ່ອນທີ່ວ່າມັນຈະລົງມາ ມັນຕ້ອງພັກໂຕຂຽວເນາະ ເພາະວ່າເສັ້ນໂຕນີ້ຍັງບໍ່ກົງປານໃດ. ໂອ້ຍ ໂອ້ ອັນຕະລາຍຢູ່ເດີທຸກຄົນເດີ. ໂອ້ ລົງມາແດງໄດ້ເສີຍເນາະ ຈັ່ງໃດ? ໂອ້ ທຸກຄົນເນາະ ໂຕບໍ່ໜ້າເລີຍ ເສຍດາຍ. ມາ ຈັບຈຸດຍາກທຸກຄົນເນາະ ປັບໂຕໄວໂພດ ຄິດວ່າໄຊເວຢູ່ດີໆເນາະ. ມາ ອໍເດີນີ້ທຸກຄົນເນາະ 80 ອໍເດີນີ້ໝັ້ນໃຈລະເນາະ ບາດນີ້ເນາະ ໝັ້ນໃຈລະເດີເນາະ ສອງ ສາມ ໂອເຄ ອໍເດີນີ້ຂາຍເດີທຸກຄົນເດີ ຂາຍ ຂາຍ ເອີ້ນໄດ້ວ່າຫັກມຸມອີກແລ້ວ ຫັກມຸມອີກແລ້ວເນາະ ເພາະວ່າຂ້ອຍໄດ້ຕາມຊື້ມານີ້ສອງໄມ້ເນາະ ເຫັນບໍ່? ຂ້ອຍຕາມຊື້ມາສອງໄມ້ ແຕ່ວ່າໄມ້ນີ້ຂ້ອຍເລືອກທີ່ຈະຂາຍເນາະ ຂ້ອຍເລືອກທີ່ຈະຂາຍເນາະ. ມາເບິ່ງນຳກັນວ່າມັນຊິລົງມາແດງໄດ້ບໍ່? ລົງມາຍາວໆລູກ ເຮີ້ຍໆໆ ນິ່ງໄວ້ກ່ອນລູກ ນິ່ງໄວ້ກ່ອນ ຢ່ານະ ຈັ່ງໃດ? ແດງໄດ້ບໍ່? ໂອ້ຍ ມັນຂຶ້ນຂຽວທຸກຄົນເນາະ ປາດ ຄິດວ່າມັນຊິພັກໂຕແລ້ວລົງມາຕໍ່ໄດ້ທຸກຄົນເນາະ ເພາະວ່າແທ່ງທຽນແດງມັນມາຫຼາຍໄມ້ເນາະ ຫຼາຍໆເລີຍເນາະ ແລ້ວກໍພັກໂຕຂຽວຈັ່ງຊີ້ ມັນຈະລົງມາແດງຕໍ່ ປົກກະຕິມັນຈະລົງມາແດງຕໍ່ເນາະ. ມາທຸກຄົນເນາະ ຂ້ອຍຂໍຕາມໃຫ້ສຸດອີກໄມ້ໜຶ່ງ ຖ້າຂາຍຕ້ອງຂາຍໃຫ້ສຸດ ອໍເດີນີ້ ຕາມຂາຍ ມາ ຈັດຂາຍເລີຍທຸກຄົນເນາະ ອໍເດີນີ້ ຕາມຂາຍລົງມາເລີຍ ມາລຸ້ນມານຳກັນວ່າມັນຊິລົງມາໄດ້ບໍ່? ໂອ້ ຂຶ້ນຂຽວສູງແທ້ລູກ ທຸກຄົນເນາະ ອອກຕາມສີເວີຍ ໂອ້ ຕາມ MACD ບໍ່ໄດ້ເນາະ. ໂອ້ ຈາກມີກຳໄລນີ້ກັບມາຕິດລົບເນາະທຸກຄົນເນາະ ເທຣດໄປເທຣດມາ ຫ້ວຍ ກັບມາຕິດລົບບໍ່ໄດ້ຕິ. ໂອເຄທຸກຄົນເນາະ ຍັງມີໂອກາດຢູ່ເດີເນາະ ຍັງມີໂອກາດຄູນເງິນອີກຢູ່. ມາ ເຮົາຈະໄປກັນຕໍ່ ມີກຳໄລລະ ຕ້ອງໃຊ້ໃຫ້ສຸດເນາະ ໃຊ້ໃຫ້ເຕັມທີ່. ໂອເຄ ມາ ດຽວມາເບິ່ງນຳກັນ ດຽວລໍຈັງຫວະໄມ້ເນັ້ນໆເນາະ ຖືວ່າໄມ້ທີຫ້າເດີທຸກຄົນເດີເນາະ ໄມ້ທີຫ້າ ຖ້າວ່າບໍ່ວິນນີ້ຫຍຸ້ງເລີຍເນາະ ຖ້າວ່າບໍ່ວິນນີ້ຫຍຸ້ງເລີຍເນາະ. ໂອເຄ ອໍເດີນີ້ຜ່ານກ່ອນເດີທຸກຄົນເດີເນາະ ເປັນແທ່ງທຽນໂດຈິ ຖ້າຂ້ອຍໄປນີ້ຂ້ອຍມັກຂາຍຢູ່ເນາະ ມັກຂາຍຢູ່ ແຕ່ເຮົາເບິ່ງກ່ອນ ມາ ດຽວມາເບິ່ງນຳກັນ. ໂອ້ ເສຍດາຍເນາະ ຊື້ໄປສອງ ເຫັນບໍ່ທຸກຄົນ ຊື້ໄປສອງ ຂາຍໄປສອງ. ໂອ້ ບໍ່ໄດ້ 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 ຊື້ຕ້ອງຊື້ໃຫ້ສຸດເນາະ ຂາຍຕ້ອງຂາຍໃຫ້ສຸດ ຢ່າງນ້ອຍມັນຈະອອກແດງປະມານສາມໄມ້ຕິດເນາະ ຂຽວກໍປະມານສາມໄມ້ຕິດໄປສູງສຸດ. ໂອ້ໂຫ ທຸກຄົນ ປ້າ ໂຄດເສຍດາຍເລີຍໄມ້ນີ້ ປ້າ ລົງມາແດງໂຄດງາມເລີຍເນາະ. ຖ້າງານເຮົາຕາມນີ້ ໂອ້ ຄັກ. ມາ ທຸກຄົນເນາະ ວັດໃຈໄມ້ນີ້ ວັດໃຈກັນເລີຍເນາະ 320 ຫຼຽນ ວັດໃຈກັນເລີຍໄມ້ນີ້ 320 ຫຼຽນ. ໂອເຄທຸກຄົນເນາະ ອໍເດີນີ້ຂາຍເດີ ເອົາ ຂາຍ ຂາຍ ໄມ້ທີຫ້າ ຂາຍເລີຍ ມາ 340 ຫຼຽນທຸກຄົນເນາະ. ອໍເດີນີ້ຂຶ້ນມາຈຳລະ ມາ ຂຶ້ນມາຂຽວສູງຈັ່ງຊີ້ນີ້ ຈັ່ງໃດກໍຕ້ອງລົງມາແດງໄດ້. ໝັ້ນໃຈສຸດລະໄມ້ນີ້ ຖ້າບໍ່ໝັ້ນໃຈນີ້ບໍ່ໄປຫຼາຍທຸກຄົນເນາະ. ມາ ດຽວເຮົາມາລຸ້ນໄປນຳກັນ. ຖືວ່າແກ່ຍາວເວລາມາຫຼາຍເຕີບເນາະ ເພາະວ່າເທຣດເອົາກຳໄລຫຼາຍແດ່. ດຽວເຮົາມາລຸ້ນມານຳກັນເນາະ. ຫົວໃຈເຕັ້ນຕຶບໆເລີຍຕອນນີ້. ເຮີ້ຍ ໜີບໄປກ່ອນລູກ ໜີບໄປກ່ອນ. 3 ວິສຸດທ້າຍ 2 ວິ 1 ວິ ປຶບ ໂອ້ໂຫ ທຸກຄົນເນາະ. ໂອ້ໂຫ ເກືອບ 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 ໂອ້ຍ ເກືອບໄປເນາະ. ເອົ້າ ທຸກຄົນເນາະ ໂອ້ຍ ໃຈເຕັ້ນຕຶບໆເນາະ. ກຳໄລທຸກຄົນເນາະ ຮອບນີ້ ມື້ນີ້ບວກມາ 100 ເຫັນບໍ່? ສຳລັບຮອບນີ້ທຸກຄົນເນາະ ເອົາຕົ້ນທຶນມາ 800 ເນາະ 194 ສະແດງວ່າຮອບນີ້ບວກມາ 147 ຫຼຽນເນາະ. ເວົ້າຜິດເນາະ 947 ໂອເຄ 147 ຫຼຽນເນາະ ກຳໄລຮອບນີ້ເນາະ. ສຳລັບມື້ນີ້ຂ້ອຍບວກພຽງແຕ່ 100 ຫຼຽນເນາະ. ປາໂຕ ເຫັນບໍ່? ສະເຕັບໃນການຄູນເງິນ. ໂອເຄເນາະທຸກຄົນເນາະ. ປ້າ ຮອບນີ້ນີ້ເນາະ ເກືອບໄປ ເກືອບໄປເນາະ. ໂອເຄ ບໍ່ເປັນຫຍັງທຸກຄົນເນາະ ຖືວ່າມີກຳໄລໜ້ອຍກະຍັງຖືວ່າມີກຳໄລ. ແຕ່ຫຼັກໆແລ້ວເນາະ ການບໍລິຫານຕົ້ນທຶນເຮົານີ້ແຫຼະສຳຄັນ. ມີງົບຫຼັກພັນເນາະ ເດີນເງິນບໍ່ເປັນກະແຈບຄືເກົ່າເດີທຸກຄົນເດີເນາະ. ແຕ່ກໍຄືເວົ້າເນາະ ງົບນ້ອຍງົບຫຼາຍນີ້ ຢູ່ທີ່ວ່າເຮົາຍອມຮັບຄວາມສ່ຽງໄດ້ທຸກຄົນເນາະ. ທຸກຄົນອາດຈະເຫັນຂ້ອຍເອົາງົບມາຫຼາຍເນາະ ຕົ້ນທຶນເກືອບພັນ ແຕ່ທຸກຄົນຕ້ອງຄຳນຶງເຖິງເນາະ ບາດຂ້ອຍເສຍ ຂ້ອຍກໍເສຍເປັນພັນຄືກັນເນາະ. ນີ້ແຫຼະ ເຮົາຍອມຮັບຄວາມສ່ຽງໄດ້ໜ້ອຍ ເຮົາເອົາງົບມາໜ້ອຍເນາະ ເຮົາໄດ້ກຳໄລເທື່ອລະໜ້ອຍກະບໍ່ເປັນຫຍັງ. ຫຼັກໆໃຫ້ເຮົາປຽບທຽບໃສ່ຕົ້ນທຶນ ແລ້ວກະເປີເຊັນເດີທຸກຄົນເດີ ເປີເຊັນເປັນກຳໄລເນາະ. ຕົວຢ່າງວ່າ 1000 ຫຼຽນເນາະ ໄດ້ແລ້ວ 200 ສະແດງວ່າເຮົາໄດ້ພຽງແຕ່ 20% ຂອງຕົ້ນທຶນ ແມ່ນບໍ່? ຖ້າສົມມຸດວ່າເຮົາມີ 100 ເນາະ ເຮົາບວກໄປ 50 ຫຼຽນ ເຮົາໄດ້ 50% ຂອງຕົ້ນທຶນເລີຍເນາະ. ເຫັນບໍ່? ທຸກຄົນມີ 20 ຫຼຽນ 10 ຫຼຽນເດ້ເນາະ ໄດ້ກຳໄລ 30 40 ເນາະ ສະແດງວ່າກຳໄລມັນເກີນ 100% ຂອງຕົ້ນທຶນເລີຍເນາະ. ຖ້າงั้ນກະເຮົາເບິ່ງເປັນເປີເຊັນເນາະ ຂອງຕົ້ນທຶນຈະເປັນດີກວ່າທຸກຄົນເນາະ. ໂອເຄທຸກຄົນເນາະ ຮອບນີ້ກະຖືວ່າກຳໄລມາເນາະ ກະຖືວ່າໄດ້ຄູນເງິນເນາະ ຮອດໄມ້ທີ 5 ເລີຍເນາະ ໄມ້ສຸດທ້າຍ ເກືອບທີ່ຈະບໍ່ມີກຳໄລ ແຕ່ວ່າ ໂອ້ ໂອເຄ ຢູ່ກັບກາບເຫິງກະບໍ່ດີທຸກຄົນເນາະ ຕາລາຍເດ້ເນາະ ກາບມັນຜ່ານໄປຫຼາຍຊ່ວງ. ທຸກຄົນເນາະ ເອົາໄວ້ເປັນຮອບໜ້າເຂົ້າມາຮ່ວມສຶກສານຳກັນໃໝ່ເດີ. ສຳລັບຮອບນີ້ຂອບໃຈທຸກຄົນທີ່ເຂົ້າຮ່ວມເນາະ ກະທຸກໆການລົງທຶນມີຄວາມສ່ຽງເນາະ ໃຫ້ທຸກຄົນສຶກສາໃຫ້ມັນດີໆເດີທຸກຄົນເດີ. ບາຍບາຍ ເຈີກັນໃໝ່ຮອບຕໍ່ໄປທຸກຄົນ.